ສະບາຍດີເດີພີ່ນ້ອງຈ້າ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ກຳລັງເມືອບ້ານບ່າວອອຍພີ່ນ້ອງ, ເມືອຊື້ຮຳເນາະ. ມື້ນີ້ລົມແຮງແຮງເດ້. ໜາວບໍ່ໜາວກະພໍແຕ່ວ່າມີຮູ້ສຶກວ່າໜາວນີ້ ສາວລອຍກະເຢັນເບິດແລ້ວພີ່ນ້ອງ. ຮ່າງກາຍແບບບໍ່ໄດ້ອົບອຸ່ນເລີຍ. ພາຕີນນີ້ກະເຢັນຄືເຮົາແຊ່ນ້ຳແຂງຕະຫຼອດເວລາເລີຍ. ຮ່າງກາຍນະ ຄວາມຮູ້ສຶກນະພີ່ນ້ອງ. ຫົນທາງກະຈະເປັນໂສກ. ເມືອຊື້ຮຳເນາະ ແລ້ວກະມາກິນເປັດເລີຍວ່າ. ມາເຮັດເລືອດແປງກິນຢູ່ບ້ານບ່າວອອຍ. ບໍ່ໄດ້ເມືອນັ່ງຫຼິ້ນແບບກິນນັ້ນກິນນີ້ຊິວໆ ແຕ່ດົນແລ້ວພີ່ນ້ອງ. ທາງກະຮອດຄົວບ້ານດົງ. ໄດ້ຍິນຢູ່ ບ້ານດົງດອກໄມ້. ມາບອກກ່ອນເນາະ. ນີ້ລະ. ຫາຊື້ຫອມຢູ່ໃສເດ້ ເຮັດເລືອດແປງນີ້. ໂອ້ຍ ຊົງຜົມຜູ້ບ່າວ. ທາງບ້ານບ່າວອອຍປີນີ້ຖືວ່າດີເດ້ພີ່ນ້ອງເນາະ. ຢ່າເວົ້າ ອາຍເຂົາ. ຮະ? ອາຍເຂົາ ຢ່າເວົ້າ ຖືວ່າດີ. ແຕ່ເກົ່າເປັນໂສກ. ໄຄແນ່ ຄືບໍ່ໄຄແນ່. ເຂົາເຈົ້າເລີ່ມເຮັດໃໝ່ແລ້ວ ເຂົາອາດຊິເຮັດທຸກຢ່າງດອກ. ເຮັດກະຈະງາມເລີຍ. ເນາະ. ຮ້ານໃດຂາຍຜັກຫອມ? ມີຮ້ານອາຫານຕາມສັ່ງອີກເດ້ ມີຕຳ ມີອັນນັ້ນພີ່ນ້ອງ ຮ້ານຕຳສາລະພັດຕຳ. ເໝາະສຳລັບເຂົ້າໂຮງຮຽນນີ້ນະ. ລົມແທ້ໆເນາະ. ໄດ້ກັບມາເຂົ້າໂຮງຮຽນໃໝ່ເນາະ. ມາຮອດບ້ານແລ້ວພີ່ນ້ອງ. ຮ້ານໃບເຕີຍກໍບໍ່ທັນໄດ້ເປີດ ເພິ່ນວ່າຖ້າພຸ້ນແຫຼະ ແລ້ວວຽກແລ້ວງານ ເພິ່ນວ່າຫາກແລ້ວເຂົ້າໃໝ່ໆ ຍັງບໍ່ມີອີ່ຫຍັງຫຼາຍຢ່າງ ກໍເລີຍບໍ່ພາເປີດ ເພິ່ນວ່າ ຄັນເປີດເປີດປິດໆ ດຽວລູກຄ້າຊິຫາຍ ກໍເລີຍປິດໄວ້ສາກ່ອນເນາະ. ມາມື້ນີ້ກະມາຫຼິ້ນແດ່ພີ່ນ້ອງ ແລ້ວກະມາເອົາຮຳນຳບ່າວເລ່ເນາະ ແຕ່ວ່າຮຳຍັງບໍ່ທັນໄດ້ເຂົ້າໄປເອົາພີ່ນ້ອງ ພຸ້ນແຫຼະ ກິນເຂົ້າແລ້ວເນາະ. ຕອນນີ້ກະຫາກະວ່າງຖ່າຍຄລິບພີ່ນ້ອງ ຕອນນີ້ເກືອບ 2 ໂມງແລ້ວເນາະ ຍັງບໍ່ທັນໄດ້ກິນເຂົ້າ. ພາກັນຈັບເປັດເຮັດເລືອດແປງພີ່ນ້ອງ ນານໆເນາະ ຊິໄດ້ເຮັດກິນຢູ່ພີ້ເນາະ. ກໍເລີຍມື້ນີ້ກໍເລີຍຊວນກັນວ່າເຮັດເລືອດແປງກິນກັບຄອບຄົວເນາະ ແລ້ວກະກຳລັງເຮັດກັນຢູ່ທາງໃນເດີພີ່ນ້ອງ. ບອຍກະ ຫຼົກຂົນຄົວນຳກັນ ເຮັດນຳກັນສີ່ອ້າຍນ້ອງຢູ່ໃນຫັ້ນແຫຼະ. ດຽວຊິພາເຂົ້າໄປເບິ່ງພີ່ນ້ອງເນາະ ວ່າຮອດໃສກັນແລ້ວເນາະ. ພຸ້ນ ນີ້ໃສ່ນັ່ງຖ້າຢູ່ ຄືຊິບໍ່ໄດ້ກິນງ່າຍດອກພີ່ນ້ອງ ຄືຊິບໍ່ໄດ້ກິນງ່າຍດອກຂະນະນີ້. ຖ້າຊີມເລືອດແປງ ບອຍພີ່ນ້ອງ ຊິເປັນເຊຟເຮັດເລືອດແປງ. ບໍ່ໄດ້ເຮັດມານີ້ຫຼາຍປີແລ້ວ ເຮັດເລືອດແປງເນາະ ຕັ້ງແຕ່ໄດ້ລູກປີປາຍແລ້ວແຫຼະ. ແຕ່ກີ້ບອຍກໍເຮັດຢູ່ ເວລາອັນແຂກຄົນມາ ມີງານມີຫຍັງຢູ່ໃນຖຽງນານະ ບອຍແຫຼະເປັນຄົນເຮັດພີ່ນ້ອງ ເລືອດແປງເນາະ ສ່ວນຫຼາຍ. ແຕ່ວ່າບໍ່ໄດ້ເຮັດມານີ້ກໍປີກວ່າແລ້ວເນາະ. ຊິແຊບຊິແນວກໍລໍຕິດຕາມພີ່ນ້ອງເນາະ. ຖ້າພໍ່ໃຫຍ່ໄຊຖ້າຊີມ ເຮົາວ່າຢາກອອກຂ້ອນຂ້າງກິນບໍ່ແຊບຫຼາຍກວ່າເດີ ບໍ່ເຮັດເຖິງ. ໄປພີ່ນ້ອງ ເຂົ້າໄປເບິ່ງຢູ່ໃນເນາະ ສາມອ້າຍນ້ອງ ສີ່ອ້າຍນ້ອງເຮັດຢູ່ໃນພຸ້ນລະ. ອັນນີ້ຄືກົກຕານໜ້າບ້ານບ່າວອອຍພີ່ນ້ອງ ວ່າຊິຊວນແມ່ເຖົ້າມາລາມາຂຶ້ນ ມັນຫາກລົມເນາະ ກໍເລີຍບໍ່ໄດ້ຊວນເພິ່ນ. ນີ້ ເຫັນບໍ່ພີ່ນ້ອງ? ພໍດີກິນແຫຼະໃດ ແຕ່ວ່າມັນລົມແໝ ຂຶ້ນບໍ່ໄດ້ເນາະ. ມີຢູ່ສາມສີ່ແຊງ ຫ້າແຊງນີ້ແຫຼະ ເຫັນບໍ່? ເດ້ ແຊງຂ້າງໆນັ້ນເດ້. ບ່ອນນັ້ນກໍປະມານສາມສີ່ແຊງ ບ່ອນນີ້ກໍປະມານສອງສາມແຊງແຫຼະ ນີ້ ພໍດີກິນເດ້ ແຕ່ວ່າຂຶ້ນບໍ່ໄດ້ ມັນລົມເນາະ ລົມແຮງພີ່ນ້ອງ. ຖືວ່າຕົ້ນບໍ່ສູງປານໃດເດ້. ຕົ້ນທີ່ແມ່ເຖົ້າມາລາເພິ່ນໄປຂຶ້ນຢູ່ໃນເຮືອນອີ່ແມ່ເຖົ້ານະ ສູງແຮງພີ່ນ້ອງເບິ່ງ. ອັນນີ້ບໍ່ໄດ້ສູງປານໃດເດ້ເນາະ ມີເກີນຂຶ້ນພ້ອມ. ເບິ່ງລົມ ບໍ່ໃຫ້ເວົ້າພີ່ນ້ອງ ລົມແຮງອີ່ຫຼີຫຼໍ. ເບິ່ງແດ່ ຕອນແລກວ່າຊິເຮັດກິນຢູ່ນອກບ້ານນີ້ແຫຼະ ແຕ່ວ່າມັນລົມແໝ ມັນເຮັດບໍ່ໄດ້ ກໍເລີຍພາກັນເຮັດກິນຢູ່ໃນ ວ່າຊິປີ້ງ ປີ້ງໄປນຳກິນໄປນຳເນາະ. ຈັກລົມຈັກຂີ້ຝຸ່ນພີ່ນ້ອງ ໂອ້ຍ ມື້ນີ້ລົມກວ່າທຸກມື້ເລີຍ ບໍ່ວ່າແຕ່ຢູ່ບ້ານບ່າວອອຍ ຫຼືວ່າບ້ານສາວລອຍພີ່ນ້ອງ ໂພດໂພ. ສະບາຍດີສອງອ້າຍນ້ອງ ຊິແລ້ວລະບໍ່? ດູ ຍັງຈ້າ ສະບາຍດີ ຕໍ່ເຮັດຕັ້ງແຕ່ທ່ຽງພຸ້ນພີ່ນ້ອງ ຊິວ່າໃຫ້ຟັງ ພາກັນເລັ່ງເຮັດກິນຕັ້ງແຕ່ທ່ຽງພຸ້ນລະ. ເປັດບໍ່ແມ່ນເຮັດງ່າຍເນາະ ຜ່ານມາແລ້ວເກືອບ 2 ຊົ່ວໂມງ ຫາກະໄດ້ຊອຍພຸ້ນ. ເພິ່ນຈະໄດ້ມາພີ່ນ້ອງ ເຮົາບໍ່ໄດ້ກິນເຂົ້ານຳກັນແບບເຮັດແບບກິນກັນແນວນີ້ເຫິງແລ້ວເນາະ ປີປາຍແລ້ວ ເກືອບ 2 ປີແລ້ວ ແຕ່ຈົນລືມຄາວແໝ. ແຕ່ກີ້ກໍມັກກິນດຸພີ່ນ້ອງ ມື້ນີ້ກໍເລີຍຊວນກັນເຮັດເລືອດແປງກິນນະ. ດຽວຂ້ອຍຊິເປັນເຊຟໃຫ້ດອກ ເລືອດແປງຍາກ ແຊບບໍ່ແຊບກໍຈັ່ງວ່າ. ເປັດກໍບໍ່ເປັນພີ່ນ້ອງເອີຍ ເບົາອັນນີ້ ລືມແລ້ວ ປ່ຽນອາຊີບໃຫ້ເມຍລະ. ມີເມຍນີ້ຕາຍກະຫຼໍ. ຊຸມື້ນີ້ເວົ້າອີ່ຫຼີພີ່ນ້ອງ ຄັນບໍ່ມີເມຍນີ້ຕາຍ ເຮັດຫຍັງກໍບໍ່ເປັນແລ້ວ. ເວົ້າເລື່ອງເຮັດກິນນະ ແຕ່ກີ້ນະເຮັດໄດ໋ ເຮັດຕະຫຼອດ ແຕ່ຄາວເປັນບ່າວນະ. ພໍໄດ້ລູກໄດ້ເມຍລະ ເມຍເຮັດໃຫ້ກິນຄູ່ມື້ຄູ່ມື້ ແລ້ວກໍ ເຮັດເລືອດແປງກັບປີ້ງ ຕາຍ ພີ່ນ້ອງເນາະ. ມາຖ່າຍຕອນຄວນໆ ເບິ່ງປານໃດດອກ. ຕຳມາບອກ ຊິເອືອບປີ້ງກ່ອນ ເອືອບປີ້ງ ເປັດໂຕໜຶ່ງ ປີ້ງໄປນຳກິນໄປນຳພີ່ນ້ອງ. ເປັດໃຫຍ່ໂຕໜຶ່ງ ອີ່ມຢູ່ 10 ຄົນ. ອັນນີ້ຈະເປັນຖົ່ວດິນພີ່ນ້ອງເນາະ ເຮົາໃສ່ເອົາໄວ້ໂຮຍຕອນນັ້ນ ໃສ່ເລືອດແປງແລ້ວເນາະ ໂຮຍໜ້າເລືອດແປງ. ແກະເປັນຖົງ ຫາຊື້ແບບທີ່ມັນແກະແລ້ວບໍ່ມີພີ່ນ້ອງ ມີແຕ່ແບບມາແກະເອົາເອງເນາະ. ວິທີໃສ່ແບບນີ້ ແກະແລ້ວກໍໂຮຍໆໜ້າ ແຊບພີ່ນ້ອງ ເຂົ້າກັນເດ້. ຄັນຂາດຖົ່ວດິນນີ້ບໍ່ຢາກແຊບ ມັນບໍ່ຢາກມັນເນາະ. ອັນນີ້ກໍຈະເປັນຜັກຫອມ ຫອມປ້ອມກັບຫອມເສີມພີ່ນ້ອງ ສອງຢ່າງເນາະ ໄວ້ໂຮຍໜ້າ ໂຮຍໜ້າເລືອດແປງຫັ້ນລະ ສອງຢ່າງ. ທີ່ເຮົາໂຮຍໜ້າກັນກໍມີແຕ່ຜັກຫອມ ແລ້ວກະໝາກຖົ່ວດິນພີ່ນ້ອງ ແລ້ວກະຫົວສີໄຄເນາະ ຂາດບໍ່ໄດ້ຄືຫົວສີໄຄພີ່ນ້ອງ ໂຮຍໜ້າເນາະ. ແຕ່ວ່າຍັງບໍ່ທັນຊອຍເດ້ ຊິຊອຍໄວ້ ພໍດີສາມຢ່າງນີ້ລະ ໂຮຍໜ້າ. ພາມາເບິ່ງຄອກໝູອີ່ພໍ່ພີ່ນ້ອງ ໝຸ່ນອຸ້ຍປຸ້ຍ ລົມມາແຮງ ສັງກະສີໄປເລີຍ ຈັກແຮງບໍ່ແຮງພີ່ນ້ອງ ພາຍຸແຖວນີ້ ຢູ່ບ້ານບອຍ ພາຍຸແຮງໜັກພີ່ນ້ອງ ສັງກະສີເພີງຂາດໄປລິ້ວໆເລີຍ ເບິ່ງນີ້ຈະຫຼຸດອອກ. ມາເບິ່ງໝູອີ່ພໍ່ພີ່ນ້ອງ ເຫຼືອໂຕດຽວ ເພິ່ນຂາຍແລ້ວພີ່ນ້ອງ. ເຫຼືອໝູໂຕດຽວເນາະ ເພິ່ນເອົາໄວ້ເຮັດແມ່ພັນ. ໝູເພິ່ນຈັກໂຕ? ຫົກໂຕບໍ ຕົວ ເຫຼືອໂຕໜຶ່ງ ເພິ່ນເອົາໄວ້ເຮັດແມ່ພັນໂຕນີ້. ເພິ່ນຂາຍແລ້ວພີ່ນ້ອງ ຂາຍໂລລະ 32,000 ສ່ຳກັບບ່າວອ້ອຍພີ່ນ້ອງ. ບໍ່ຮູ້ວ່າເພິ່ນໄດ້ກຳໄລເທົ່າໃດເນາະ ບໍ່ທັນໄດ້ຖາມເພິ່ນ. ສະຫຼຸບໝູໃນຄອກເພິ່ນກໍບໍ່ມີແລ້ວພີ່ນ້ອງ ໝູຂຸນ ມີຄອກນັ້ນກໍວ່າງເປົ່າ. ໝູເພິ່ນກໍໃກ້ຊິຄອດແລ້ວ ອີກບໍ່ເຫິງເຮົາວ່າ ປະມານທິດບໍ. ສະຫຼຸບຄືຂາຍແລ້ວເດີພີ່ນ້ອງ ໝູອີ່ພໍ່. ດຽວຈະໄປຖາມເພິ່ນວ່າໄດ້ລາຄາເທົ່າໃດເນາະ. ເບິ່ງລົມ. ເຮືອນຫຼັງນີ້ກໍບໍ່ໄດ້ເຮັດ ຕະກີ້ວ່າຊິເຮັດຢູ່ ແລ້ວກໍບໍ່ໄດ້ເຮັດພີ່ນ້ອງ. ໄດ້ລູກໄດ້ເມຍແລ້ວກໍໄປຢູ່ນຳເມຍເລີຍ ເຮັດຢູ່ພຸ້ນລະ. ຄັນເຮັດເຮືອນກໍຄືຊິເຮັດຢູ່ບ້ານເມຍພຸ້ນລະ ເມຍຄືບໍ່ຢາກມາຢູ່ພີ້ດອກ. ກໍເລີຍໄດ້ຖິ້ມໄວ້ຢ່າງນີ້ລະພີ່ນ້ອງ ຖິ້ມໄປຊື່ໆ. ເບິ່ງລົມ. ປ້າ ປະຕູຈົນລົ້ມ ລົມມາແຮງ ປະຕູຈົນຫງາຍ. ໂອ້ຍ ຕາຍແລ້ວ ປະຕູລົ້ມເລີຍ. ອັນນີ້ກໍໂຮງສີພີ່ນ້ອງ ໂຮງສີບອຍເນາະ ທຸລະກິດຄອບຄົວ. ທາງໜ້າກໍລົມມາແລ້ວກໍສັງກະສີໄປຄືກັນ. ແຮງເຕີບເດ້ພີ່ນ້ອງ ຢູ່ບ້ານນີ້ນະ ຊິແຮງກວ່າຢູ່ບ້ານສະລອຍຢູ່ ເພາະວ່າບ້ານສະລອຍຍັງເປັນປ່າເປັນດົງຢູ່ເດ້ ແຕ່ວ່າບ້ານບອຍມັນບໍ່ໄດ້ມີປ່າເດ້ ຄືມີແຕ່ທົ່ງໄຮ່ທົ່ງນາໂລ່ງພູນີ້ເນາະ ບໍ່ຄ່ອຍມີປ່າພີ່ນ້ອງແຖວນີ້. ຍາມເຫັດອອກເຫັດຫຍັງກໍບໍ່ມີເລີຍ. ອັນນັ້ນມັນກໍແຄ່ປ່ານ້ອຍໆນາເຂົາເຈົ້າຊື່ໆ ອັນນັ້ນມັນບໍ່ແມ່ນປ່າແບບ ບໍ່ແມ່ນບ້ານໂຄກຫັ້ນນະພີ່ນ້ອງ. ແຄມຂອງອັນນີ້ລົງໄປນີ້ປະມານ ນັ່ງລົດລົງໄປບໍ່ຮອດ 10 ກິໂລສ່ຳນີ້ ລົງໄປນີ້ກໍຝັ່ງຂອງເນາະ ຂ້າມໄປນັ້ນກໍຊານຸມານຝັ່ງໄທພີ່ນ້ອງ. ນີ້ແຫຼະ ບ້ານບອຍຕິດກັບຝັ່ງໄທເນາະ ໃກ້ຕິດກັນກັບຝັ່ງໄທ ຕິດກັບຊານຸມານ ອຳນາດຈະເລີນເນາະ ຈັງຫວັດອຳນາດຈະເລີນ. ໄຟນີ້ກໍໄຟເຂົ້າເອງເດີນີ້ພີ່ນ້ອງ ເຂົ້າມາໃສ່ໂຮງສີນີ້. ປົກກະຕິໄຟບ້ານມັນສອງສາຍ ອັນນີ້ເຂົ້າເອງປຳຫຼາຍປີແລ້ວ ຕັ້ງແຕ່ບອຍຍັງນ້ອຍ ຕັ້ງແຕ່ 10 ກວ່າປີ 10 ກວ່າປີທີ່ແລ້ວ 60,000 ບາດ ບອຍເຂົ້າແຕ່ກີ້ ໄຟສີ່ສາຍເຂົ້າມາເອງເລີຍ ເຂົ້າມາໃສ່ໂຮງສີເດ້ ເພາະວ່າໄຟມັນບໍ່ເຖິງໃດ. ຂີ້ແກບກໍວ່າຊິເອົາລົງໃສ່ນາ ປີນີ້ຊື້ຫຼາຍຢ່າງພີ່ນ້ອງ. ມາມື້ນີ້ກໍຊິມາເບິ່ງຂີ້ແກບນຳນີ້ແຫຼະວ່າຂີ້ແກບຫຼາຍບໍ່. ກໍເຫຼືອຢູ່ເນາະ ບອຍບໍ່ໃຫ້ຂາຍໃຫ້ໃຜ ບອຍຊິເອົາໄປໃສ່ນາເຮົາເນາະ ບໍ່ໃຫ້ໃຜວ່າໃຫ້ເກັບໄວ້ໃຫ້ ດຽວຊິມາສວນເອົາ ຊິເອົາລົງໃສ່ນາຫຼາຍໆ ພີ່ນ້ອງ. ປີນີ້ບອຍຊິເນັ້ນຝຸ່ນ ປີແລ້ວນີ້ກໍຊື້ຂີ້ງົວໃສ່ ປີແລ້ວນີ້ຊື້ຂີ້ງົວໃສ່ປະມານເກືອບ 100 ສອບອະ. ປີນີ້ກໍສັ່ງຂີ້ໝູມາແລ້ວ 100 ສອບເນາະ ເຂົາເຈົ້າເອົາມາລົງໃຫ້ ຫາກໍໄດ້ 70 ສອບ ຍັງອີກ 30 ສອບ ຍັງອີກ 30 ສອບບາດນີ້ ແລະຊິໃສ່ຂີ້ແກບນຳ. ຂີ້ແກບນີ້ມັນຊິບໍ່ໄດ້ວ່າແຕ່ນາງາມພີ່ນ້ອງ ອັນນີ້ມັນຊິເປັນແບບປັບດິນໃຫ້ດິນອ່ອນ ດິນແຫຼວຫັ້ນນະ ແລ້ວກະໃຫ້ດິນງາມພ້ອມ ແລ້ວກະໃຫ້ດິນອ່ອນດິນຫຍັງພ້ອມ ມັນປັບສົມດຸນດິນເນາະ. ອັນຂີ້ແກບນີ້ງາມ ເຂົ້າກໍງາມພ້ອມ ແຖມປັບດິນພ້ອມເນາະ. ຂີ້ໝູນະກະຊື້ມາ 100 ສອບ ກະຊິໃສ່ຄືກັນພີ່ນ້ອງ ຊິລົດປຸຍລົງເນາະ ຊິເຮັດແບບເຂົ້າແບບໄຮ້ສານເຄມີ ໄຮ້ປຸຍຫັ້ນນະພີ່ນ້ອງ ແບບຊິເຮັດແບບນັ້ນເນາະ. ຕໍ່ໄປກໍຊິແບບເຮັດນາໜ້ອຍ ແຕ່ວ່າໃຫ້ເຂົ້າໄດ້ຫຼາຍຂຶ້ນຈັ່ງຊີ້ນະພີ່ນ້ອງເນາະ. ຊິຄ່ອຍເຮັດເປັນແບບນັ້ນ ເຮັດຄືຂອງແບບພໍ່ເຖົ້າເລີນນະ ພໍ່ເຖົ້າເລີນລາວກໍແບບຄ່ອຍລົດປຸຍລົງທຸກປີ ທຸກປີໄດ໋ ເຫັນບໍ່? ແລະເຂົ້າລາວກໍໄດ້ເພີ່ມຂຶ້ນທຸກປີ ເພາະວ່ານາມັນງາມຂຶ້ນ ເພາະວ່າເຮົາບໍ່ໄດ້ໃສ່ປຸຍນະ. ເຮົາໃສ່ປຸຍທຸກປີແລ້ວ ດິນເຮົາມັນກໍກາຍເປັນດິນເສຍ ເຂົ້າເຮົາມັນກໍຂີ້ຮ້າຍໄປເລື້ອຍໆ ນັບມື້ນັບມື້. ເຮົາເຮັດທຸກປີກໍເຂົ້າກໍໄດ້ໜ້ອຍຂຶ້ນ ໜ້ອຍຂຶ້ນຈັ່ງຊີ້ນະພີ່ນ້ອງ. ຂອງພໍ່ເຖົ້າເລີນນະ ແຕ່ກີ້ນະ ລາວເວົ້າສູ່ຟັງນະ ແຕ່ກີ້ນະໄດ້ເຂົ້າ 40-50 ສອບເດີພີ່ນ້ອງ. ເພາະລາວເຮັດແບບໃສ່ຝຸ່ນໃສ່ຫຍັງຕະຫຼອດແບບນີ້ນະ ລາວໄດ້ເຂົ້າ 100 ປາຍ ຕອນນີ້ລາວລວມແລ້ວໄດ້ເຂົ້າເກືອບ 200 ສອບພຸ້ນພີ່ນ້ອງ ລາວໃສ່ຝຸ່ນນະເນາະ. ບອຍກໍເລີຍຢາກເຮັດແບບນັ້ນບາດນີ້ ຄ່ອຍເຮັດໄປທີລະໜ້ອຍ. ອັນນີ້ກໍພໍຊິໄດ້ຢູ່ດອກເນາະ ໄດ້ຫຼາຍລົດຢູ່ ເພື່ອຮອດວິດຍາມໜາວນີ້ກໍ ເພາະວ່າບໍ່ໃຫ້ໃຜແລ້ວນີ້ ຊິເກັບໄວ້ ເກັບໄວ້ໃສ່ນາເຈົ້າຂອງບາດນີ້. ບອຍວ່າຊິໃສ່ ຊິສ່ວນໄວ້ນະ ບໍ່ຟ້າວໄປເທໄວ້ດອກ ແຕ່ວ່າຊິສ່ວນໃສ່ເປັນສອບໄວ້ ແລ້ວໄປຖິ້ມໄວ້ຢູ່ແຖວນານະ ກອງໄວ້ ແລ້ວກໍບັດຮອດຍາມນາແລ້ວຈັ່ງຊິເອົາໄປເທໄວ້ຈັ່ງຊີ້ນະ. ຍາມນັ້ນນະບໍ່ມີເວລາວ່າງເນາະ ຍາມນັ້ນມັນບຸນງານຫຼາຍ ກັບມັນຮ້ອນ ຍາມແລ້ງຮ້ອນແຮງເນາະ ຊ່ວງເດືອນ 4 ເດືອນ 5 ຄົນບໍ່ໄຫວ. ນີ້ແຫຼະເຮືອນກະ. ໝູເຈົ້າຈັກໂຕພໍ່ຂາຍ? ສີ່ໂຕ. ຂາຍສີ່ໂຕ ໄດ້ກຳໄລເຍອະ. ໄດ້ຫົວອາຫານຄືນ ພໍດີເລີຍ. ກຳໄລຄືໝູໂຕດຽວນະ ເອົາໄວ້ນະ. ກຳໄລຄືໂຕນັ້ນ 100 ໂລນະກຳໄລ. ສະຫຼຸບໄດ້ກຳໄລໝູໂຕໜຶ່ງພີ່ນ້ອງ. ຕັ້ງແຕ່ລ້ຽງໝູມາກໍຮອບນີ້ ໂອ້ ສຸດຍອດ. ມັນຖືກເນາະ 32 ບໍ່ຮອດ 50 ບາດຊ້ຳ ໄລ່ໄປນີ້. ໄດ້ຫົວອາຫານຄືນ ກຳໄລກໍໝູໂຕໜຶ່ງຫັ້ນແຫຼະກຳໄລ ຖືວ່າໃຊ້ໄດ້ຢູ່. ສະຫຼຸບກໍຄືໄດ້ໝູໂຕໜຶ່ງພີ່ນ້ອງ 100 ໂລ 100 ໂລກໍປະມານອັນນັ້ນນະເນາະ ໂລ 32 ກໍ 3 ລ້ານປາຍ ກໍປະມານ 4-5 ພັນນີ້ແຫຼະ ປະມານ 4,000 5,000 ກຳໄລ ປະມານນະພີ່ນ້ອງ ໝູສີ່ຫ້າໂຕ. ໝູຊິຄອດເດືອນ ມື້ໃດ? ທີ 28. ມື້ນີ້ 27 ມື້ອື່ນ ມື້ອື່ນ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ດຽວຟ້າວໄປເຮັດກິນກ່ອນພີ່ນ້ອງ ລໍຕິດຕາມເບິ່ງວ່າຊິແຊບບໍ່ເນາະ. ໄປແລ້ວ ສະບາຍດີ.